2026 ນີ້ ທີ່ນະຄອນຫຼວງວຽງຈັນ, ເຊິ່ງໄດ້ສ້າງຄວາມເຂັ້ມແຂງໃຫ້ແກ່ບັນດານັກສ້າງຮູບເງົາລາວຮຸ່ນໃໝ່. ງານແຂ່ງຂັນຮູບເງົາສັ້ນລ້ານຊ້າງຄັ້ງທີ 5 ປະຈຳປີ 2026 ນີ້ ຖືເປັນບາດກ້າວທີ່ສຳຄັນສຳລັບວົງການຮູບເງົາລາວ, ເຊິ່ງງານດັ່ງກ່າວນີ້ຈັດຂຶ້ນໂດຍບໍລິສັດ ລາວນິວເວັບ ຊີເນມາ ໂປຣດັກຊັນ ຮ່ວມກັບທາງບໍລິສັດ ມາຍມີເດຍ ແລະ ກົມຮູບເງົາ ກະຊວງວັດທະນະທຳ ແລະ ການທ່ອງທ່ຽວ ເພື່ອເປັນເວທີຫຼັກໃນການສົ່ງເສີມໃຫ້ກັບນັກສ້າງຮູບເງົາລາວ ແລະ ສ້າງຊຸມຊົນການຜະລິດຮູບເງົາໃຫ້ມີຄວາມຄຶກຄື້ນ. ງານສະເຫຼີມສະຫຼອງຜົນສຳເລັດການແຂ່ງຂັນຮູບເງົາສັ້ນລ້ານຊ້າງຄັ້ງທີ 5 ມີຜູ້ເຂົ້າຮ່ວມຫຼາຍກວ່າ 200 ທ່ານ, ເຊິ່ງມີນັກສ້າງຮູບເງົາ, ນັກສະແດງ, ບັນດາທູຕານຸທູດ. ນອກຈາກນັ້ນ ຍັງມີທ່ານ ຄຳຫຼ້າ ຍ້ອຍສາຍຄຳ ຮັກສາການຫົວໜ້າກົມຮູບເງົາ, ທ່ານ ວັນນະແສງ ອິນສານ ຜູ້ຮັບຜິດຊອບວຽກງານວັດທະນະທຳ ຈາກທາງອົງການຮ່ວມມືເພື່ອການພັດທະນາແຫ່ງປະເທດສະວິສ ແລະ ທ່ານ ໂທມັສ ແກຣມເມີ ອຸປະທູດແຫ່ງປະເທດລຸກຊຳບວກປະຈຳລາວ. ໃນງານດັ່ງກ່າວນີ້ແມ່ນໄດ້ມີການປະກາດລາງວັນຊະນະເລີດການແຂ່ງຂັນຮູບເງົາສັ້ນລ້ານຊ້າງ, ເຊິ່ງລາງວັນທີ 1 ໄດ້ແກ່ຮູບເງົາສັ້ນທີ່ມີຊື່ເລື່ອງວ່າ ໂອບກອດແສງສຸດທ້າຍ ກຳກັບໂດຍ ທັນວາ ກຸນລະວົງ. ລາງວັນທີ 2 ໄດ້ແກ່ ສານ ຫຼື ສູນ ກຳກັບໂດຍ ໂດລາ ມຸງຄຸນຄາ ແລະ ລາງວັນທີ 3 ແມ່ນເປັນຈາກທາງຜູ້ກຳກັບ ສົມພາວົງ ມິດທະຮັກ ແລະ ລາງວັນອື່ນໆອີກຫຼາຍລາງວັນ. ໃນປີນີ້ ຮູບເງົາສັ້ນລ້ານຊ້າງແມ່ນໄດ້ຮັບຜົນງານຮູບເງົາສັ້ນທີ່ເຂົ້າຮ່ວມແຂ່ງຂັນທັງໝົດແມ່ນ 27 ເລື່ອງ ແລະ ກໍໄດ້ສາຍໃຫ້ກັບບັນດາມວນຊົນໄດ້ຮັບຊົມຢູ່ທີ່ສະຖາບັນຝຣັ່ງ. ງານໃນປີນີ້ແມ່ນໄດ້ມີການຂະຫຍາຍຂອບເຂດຂອງການເຮັດວຽກຜ່ານຫຼາກຫຼາຍກິດຈະກຳ ເພື່ອເປັນການຊຸກຍູ້ໃຫ້ກັບຮູບເງົາລາວໄດ້ກ້າວໄປສູ່ລະດັບພາກພື້ນ. ໜຶ່ງໃນກິດຈະກຳທີ່ສຳຄັນກໍແມ່ນການສົນທະນາໃນຫົວຂໍ້ ຢາກເຮັດຮູບເງົາ ເຊົາມີຂໍ້ອ້າງ, ເຊິ່ງທີມງານຜູ້ຜະລິດຮູບເງົາກ່ອງກ່ອຍກໍໄດ້ມີການແລກປ່ຽນປະສົບການໃນການເຮັດວຽກເບື້ອງຫຼັງ ເພື່ອສ້າງແຮງບັນດານໃຈໃຫ້ແກ່ນັກສ້າງຮູບເງົາຮຸ່ນໃໝ່. ນອກຈາກນັ້ນກໍຍັງມີການຈັດຄ້າຍອົບຮົມຮູບເງົາສັ້ນ ເຊິ່ງລວມມີການປຶກສາຫາລືຮ່ວມກັບທາງຜູ້ຊ່ຽວຊານທີ່ມາຈາກປະເທດໄທ, ຈາກປະເທດສິງກະໂປ ເພື່ອໃຫ້ຄຳແນະນຳ ແລະ ແບ່ງປັນປະສົບການໃນການນຳເອົາຮູບເງົາລາວກ້າວສູ່ສາກົນ. ສຳລັບຜົນສຳເລັດດັ່ງກ່າວນີ້ແມ່ນຍ້ອນໄດ້ຮັບການສະໜັບສະໜູນຈາກທາງຫຼາຍພາກສ່ວນ ເປັນຕົ້ນກໍແມ່ນທາງອົງການຮ່ວມມືເພື່ອການພັດທະນາແຫ່ງປະເທດສະວິສ ແລະ ລາຊະອານາຈັກລຸກຊຳບວກ, ມູນນິທິເຮນຣິກ ໂບ ພ້ອມດ້ວຍໂຮງແຮມສຸພັດຕາ ແລະ ສະຖາບັນຝຣັ່ງ. ນອກຈາກນັ້ນກໍຍັງມີຄູ່ຮ່ວມງານອື່ນໆ. ຮູບເງົາສັ້ນລ້ານຊ້າງຍັງມີຄວາມມຸ່ງຫວັງທີ່ຈະເປັນສ່ວນໜຶ່ງໃນການສ້າງເຄື່ອງມື, ເຄືອຂ່າຍ ແລະ ແຮງບັນດານໃຈໃຫ້ແກ່ນັກເລົ່າເລື່ອງຜູ້ໜຸ່ມນ້ອຍ ເພື່ອເຜີຍແຜ່ເລື່ອງລາວທີ່ເປັນເອກະລັກຂອງຕົນສູ່ສາຍຕາຊາວໂລກ.